ມາ ວິດີໂອນີ້ມາອັບເດດບຶງໜອງບົວ ບ້ານໜອງທາ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ດຽວນີ້ຫັ້ນແມ່ນເຂົາເຈົ້າຈະເຮັດເປັນລານແບບນີ້ແຫຼະເດ້. ເຂົາເຈົ້າຖາງຜັກກູດນີ້ອອກມາເປັນລານແບບນີ້ ໃຫ້ຄົນຍ່າງມາຖ່າຍຮູບ. ແຕ່ກີ້ຫັ້ນ ຕອນທີ່ຂ້ອຍມາຫັ້ນ ແມ່ນຍັງບໍ່ທັນໄດ້ມີຫຍັງເລີຍ. ບ່ອນນີ້ຫັ້ນແມ່ນຍັງຕຶບຍັງໜາຢູ່ ເປັນປ່າຜັກກູດເລີຍແຫຼະ. ແຕ່ກີ້ຂ້ອຍມາຫັ້ນ ບ່ອນນີ້ຊິເປັນທ່າເຮືອ ເວລາເຮົາຊິອອກຊິເຂົ້າໄປໜອງ ກັບເຂົ້າມາຝັ່ງ ແມ່ນເຮົາຕ້ອງໄດ້ມາຈຸດນີ້ ເພາະວ່າມັນເປັນທາງດຽວ ທາງອອກທາງເຂົ້າ. ດຽວນີ້ຫັ້ນແມ່ນເຂົາເຈົ້າເຮັດເປັນຫຼາຍບ່ອນລະ ເອົາເຮືອໄປໄວ້ພຸ້ນລະ. ແຕ່ກີ້ບ່ອນນີ້ນີ້ ບ່ອນແປນໆນີ້ ບ່ອນແປນໆທາງຫຼັງຂ້ອຍນີ້ ບ່ອນນີ້ຫັ້ນແມ່ນຈະເປັນປ່າຜັກກູດຕຶບໜາ ຄືຢູ່ທາງຂ້າງຫັ້ນເລີຍ. ຕອນນີ້ຂ້ອຍກຳລັງຍ່າງຢູ່ປ່າຜັກກູດທີ່ຖືກຖາງໃຫ້ມັນແປນແລ້ວ. ປ່າຜັກກູດໂຕນີ້ຫັ້ນແມ່ນມັນຈະຟູຢູ່ເທິງນ້ຳເດີ້ ເວລາຍ່າງມັນກະຊິຍວບຍວບຍວບລົງ. ຍ່າງມາຮອດນີ້ກະຊິເປັນບ່ອນທີ່ເຂົາເຈົ້າເອົາເຮືອມາຈອດໄວ້. ແຕ່ກີ້ຫັ້ນແມ່ນເຂົາເຈົ້າຈອດຢູ່ພຸ້ນ ບ່ອນທີ່ຂ້ອຍຖ່າຍໄປມື້ກີ້ນີ້ແຫຼະ. ໂຕນີ້ຈະເປັນບໍລິເວນປ່າຜັກກູດເດີ້ ຂ້ອຍຊິໃຫ້ພວກເຈົ້າເບິ່ງບໍລິເວນປ່າຜັກກູດກ່ອນ. ປ່າຜັກກູດຈະເປັນປະມານນີ້ ຂ້ອນຂ້າງສວຍງາມເລີຍ. ຂ້ອຍມັກໄດ໋ເວລາມາ ເພາະວ່າມັນຂຽວ ແລ້ວມັນກະຢູ່ໃນລະດັບດຽວກັນໝົດ. ຖ່າຍວິດີໂອນະໂຄດງາມເລີຍ. ຂ້ອຍເບິ່ງຈັກເທື່ອຈັກເທື່ອ ວິດີໂອທີ່ຂ້ອຍຖ່າຍໄປນະ ຂ້ອຍກະຍັງສະອອນຢູ່. ເຮືອທີ່ເຮົາຈະພາຍໄປກາງ ເຮືອທີ່ຫຼາຍໆຄົນຂີ່ໄປເບິ່ງດອກບົວ ກະຊິແມ່ນໂຕນີ້ແຫຼະ ກັບເຮືອໂຕນີ້ ແລ້ວກະເຮືອອີກໂຕໜຶ່ງກະຢູ່ແຈເບື້ອງນັ້ນພຸ້ນ. ຕອນນີ້ຂ້ອຍກະຄິດຢູ່ວ່າຊິພາຍເຮືອພາພວກເຈົ້າໄປເບິ່ງບັນຍາກາດຕອນທີ່ດອກບົວມັນບໍ່ບານບໍ່ ພາຍໄປມັນກະບໍ່ງາມປານໃດຫັ້ນນະ. ເອົາມາ ໄດ້ມາລະ ດຽວຂ້ອຍຊິຕັດສິນໃຈພາພວກເຈົ້າພາຍເຮືອໄປເບິ່ງຢູ່ກາງໜອງດອກບົວຊະ ວ່າບັນຍາກາດຕອນທີ່ດອກບົວມັນບໍ່ບານ ມັນຊິເປັນລັກສະນະແບບໃດ. ຕອນນີ້ຂ້ອຍພາຍເຮືອມາຢູ່ກາງໜອງດອກບົວເລີຍ. ດອກບົວກະຊິບໍ່ບານເດີ້ຕອນສວຍ. ຫຼາຍຄົນກະຄືຊິຮູ້ແຫຼະວ່າມາໜອງດອກບົວຕ້ອງມາຕອນເຊົ້າ ເພາະວ່າດອກບົວມັນຈຶ່ງຈະບານ. ມື້ນີ້ຫັ້ນແມ່ນຂ້ອຍກາຍມາທາງນີ້ ທີ່ຈິງກະບໍ່ໄດ້ຕັ້ງໃຈມາ ໄດ້ກາຍມາກະເລີຍວ່າລອງແວ່ມາຖ່າຍອັບເດດເບິ່ງ ຫຼັງຈາກທີ່ຂ້ອຍບໍ່ໄດ້ມາດົນເຕີບແລ້ວແຫຼະ. ຂ້ອຍມາຕອນນັ້ນຫັ້ນຍັງບໍ່ທັນມີໃຜຮູ້ຈັກຫຼາຍພໍປານໃດ. ໜອງດອກບົວບຶງໜອງທານີ້ ອ້ອມຮອບນີ້ຈະເຕັມໄປດ້ວຍປ່າຜັກກູດບໍລິເວນທາງແຄມ ແລ້ວກະບໍລິເວນກາງນ້ຳຈະມີປ່າຜັກຕົບອ້ອມຮອບຂອງໜອງດອກບົວອີກເທື່ອໜຶ່ງ. ເບິ່ງໄປແຈໃດ ເບິ່ງໄປມຸມໃດ ມັນກະມີທຳມະຊາດທີ່ເຮັດໃຫ້ສາຍຕາເຮົາຜ່ອນຄາຍ ມັນກະເຕັມໄປດ້ວຍຄວາມສົດຊື່ນທາງສາຍຕາທີ່ມອບໃຫ້ເຮົາຢູ່ສະເໝີ. ສຳລັບບຶງໜອງບົວບ້ານໜອງທາ ຫຼາຍໆຄົນກະຄືຊິຮູ້ຫັ້ນແຫຼະ ທາງມາກະຄືຊິບໍ່ໄດ້ຈຳເປັນຕ້ອງໄດ້ບອກອີກຮອບຕິບໍເນາະ. ຖ້າວ່າໃຜບໍ່ຮູ້ ເອົາເປັນວ່າດຽວຂ້ອຍປັກໝູດໂລເຄຊັນໃຫ້ຢູ່ກ້ອງຄອມເມັນກະແລ້ວກັນ. ສຳລັບໃຜຢາກມາກະມາໄດ້. ຄືເວົ້າຫັ້ນແຫຼະ ມາຕອນເຊົ້າຈະເປັນການດີທີ່ສຸດ ເພາະວ່າຕອນນີ້ກະຄືພວກເຈົ້າເຫັນດອກບົວມັນຈະບໍ່ໄດ້ບານເດີ້ ສຳລັບຕອນສວຍ. ສຳລັບຂ້ອຍແລ້ວ ມາທຸກຄັ້ງແມ່ນຂ້ອຍຈະພາຍເຮືອມາເອງແບບນີ້ ແລ້ວກະບໍ່ໄດ້ມີຫຍັງເຊບຕີ້ ບໍ່ໄດ້ມີຫຍັງເລີຍ ເພາະວ່າຂ້ອຍກະຄ່ອນຂ້າງພາຍເຮືອໄດ້ໃນລະດັບໜຶ່ງ. ບາງຄົນພາຍເຮືອບໍ່ເປັນນີ້ ມັນບໍ່ໄປບໍ່ມາໃສໃດ ມັນກະຊິຢູ່ບ່ອນເກົ່າ ໝູນໄປໝູນມາຢູ່ຫັ້ນແຫຼະ. ຖ້າຖາມວ່າມາແບບນີ້ແລ້ວ ເຮົາທຳລາຍບົວ ທຳລາຍປ່າຜັກກູດບໍລິເວນອ້ອມຂ້າງ ທຳລາຍອີ່ຫຍັງເຂດນີ້ບໍ່? ກະຍອມຮັບວ່າອາດຈະມີ ເຮົາເກັບເຮົາຫຍັງອອກໄປຫັ້ນນະ ແຕ່ວ່າດອກບົວຢູ່ນີ້ມັນຈະຂຶ້ນຕະຫຼອດປີ ບານ ມັນຈະຂຶ້ນແບບນີ້ຢູ່ຕະຫຼອດປີ ມັນຈະບໍ່ໄດ້ຫາຍໄປໃສດອກ. ຖ້າວ່າຜູ້ໃດມາຕອນສວຍກະຊິສັງເກດເຫັນດອກວ່າ ມີປະຊາຊົນຄົນເຂດນີ້ຫັ້ນແມ່ນເຂົາເຈົ້າທຳມາຫາກິນຢູ່ນີ້ນີ້ຕະຫຼອດມື້ເລີຍ. ໃຜໄດ້ມາແລ້ວຄອມເມັນບອກກັນແດ່ວ່າພວກເຈົ້າມາຕອນໃດ ດອກບົວງາມແນວໃດ ຫຼືວ່າເອົາຮູບມາອວດກັນກະໄດ້ຢູ່ກ້ອງຄອມເມັນເດີ້. ບາຍບາຍ ເຈີກັນວິດີໂອໜ້າ.